ສຳເລັດກິດຈະກຳແຂ່ງຂັນຮ້ອງເພງ ແລະ ຂັບລຳທ້ອງຖິ່ນ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ. ເມື່ອວັນທີ 6 ມິຖຸນາ 2025 ກະຊວງສຶກສາທິການ ແລະ ກິລາ ໄດ້ຈັດການແຂ່ງຂັນຮ້ອງເພງ ແລະ ຂັບລຳທ້ອງຖິ່ນ ເພື່ອສະເຫຼີມສະຫຼອງວັນປະຫວັດສາດຂອງຊາດປະຈຳປີ 2025 ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ທີ່ຈະມີຂຶ້ນໃນມໍ່ໆນີ້ ໃຫ້ມີຄວາມໝາຍ ແລະ ເປັນຂະບວນຟົດຟື້ນ. ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ປະລິນຍາເອກ ສຳລານ ພັນຄະວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ສະຫາຍ ກິ່ງມະໂນ ພົມມະຫາໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະຮັບຜິດຊອບກະກຽມ ແລະ ດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ. ມີບັນດາຜູ້ເຂົ້າຮ່ວມແຂ່ງຂັນຮ້ອງເພງ ແລະ ຂັບລຳ 50 ກວ່າສະຫາຍ, ພ້ອມດ້ວຍບັນດາກອງເຊຍຈາກ 26 ພາກສ່ວນ ທົ່ວຂະແໜງການສຶກສາ ແລະ ກິລາ ມາຮ່ວມໃຫ້ກຳລັງໃຈຢ່າງຄຶກຄື້ນ. ການແຂ່ງຂັນຮ້ອງເພງ ແລະ ຂັບລຳທ້ອງຖິ່ນຄັ້ງນີ້ ນອກຈາກຈະເປັນການສະເຫຼີມສະຫຼອງວັນປະຫວັດສາດຂອງຊາດປະຈຳປີ 2025 ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ທີ່ຈະມີຂຶ້ນໃນມໍ່ໆນີ້ແລ້ວ, ຍັງເປັນການສ້າງຂະບວນການສົ່ງເສີມການຮຽນການສອນດ້ານສິລະປະວັດທະນະທຳລາວ ຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາວາງໄວ້ຢ່າງເປັນຮູບປະທຳ ແລະ ທັງເປັນການສ້າງຄວາມສາມັກຄີພາຍໃນ ແລະ ພາຍນອກ ໃຫ້ເປັນປຶກແຜ່ນແໜ້ນແຟ້ນຍິ່ງໆຂຶ້ນ. ສຳລັບການແຂ່ງຂັນຄັ້ງນີ້ ມີຜູ້ເຂົ້າຮ່ວມແຂ່ງຂັນທັງໝົດ 53 ສະຫາຍ ຈາກ 24 ພາກສ່ວນພາຍໃນ ແລະ ອ້ອມຂ້າງກະຊວງສຶກສາທິການ ແລະ ກິລາ. ຜ່ານການແຂ່ງຂັນທີ່ຄຶກຄື້ນ ແລະ ມ່ວນຊື່ນ, ທ່າມກາງສຽງກອງເຊຍຟົດຟື້ນ, ຜົນປາກົດວ່າ ຊະນະເລີດອັນດັບທີ 1 ປະເພດຮ້ອງເພງ ໄດ້ແກ່ສະຫາຍ ບຸນຖະໜອມ ພອນມະນີ ຈາກຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ ມາໃນບົດເພງ ທ່ານອາວຸໂສ ໄດ້ຮັບເງິນລາງວັນ 1 ລ້ານກີບ. ອັນດັບທີ 2 ຕົກເປັນຂອງສະຫາຍ ພູເງິນ ວິລະວົງ ຈາກໜ່ວຍພັກກົມກິດຈະການນັກສຶກສາ ຮັບເງິນລາງວັນ 700,000 ກີບ. ອັນດັບທີ 3 ໄດ້ແກ່ສະຫາຍ ນາງຕຸ້ຍ ພັນທະລະວົງ ຈາກຄະນະພັກຮາກຖານວິທະຍາໄລຄູດົງຄຳຊ້າງ ໄດ້ຮັບເງິນລາງວັນ 300,000 ກີບ ແລະ ລາງວັນຊົມເຊີຍອີກຫ້າລາງວັນ, ລາງວັນລະ 200,000 ກີບ. ສຳລັບປະເພດຂັບລຳທ້ອງຖິ່ນ, ຊະນະເລີດອັນດັບທີ 1 ຕົກເປັນຂອງສະຫາຍ ສົມພາວັນ ສີມະວົງ ຈາກໜ່ວຍພັກຮາກຖານກົມຮ່ວມມືກັບຕ່າງປະເທດ ມາໃນບົດຂັບລຳ ນອນນານຳອ້າຍບໍ່ ໄດ້ຮັບເງິນລາງວັນ 1 ລ້ານກີບ. ອັນດັບທີ 2 ໄດ້ແກ່ສະຫາຍ ນາງດາວົງ ໂພໄຊ ຈາກໜ່ວຍພັກຮາກຖານສຳນັກພິມສຶກສາ ແລະ ກິລາ ໄດ້ຮັບເງິນລາງວັນ 700,000 ກີບ. ອັນດັບທີ 3 ໄດ້ແກ່ສະຫາຍ ຄຳເກີດ ຄຳສະເດັດ ຈາກໜ່ວຍພັກຮາກຖານສະໜາມກິລາແຫ່ງຊາດຫຼັກ 16 ໄດ້ຮັບເງິນລາງວັນ 300,000 ກີບ ແລະ ລາງວັນຊົມເຊີຍອີກຫ້າລາງວັນ, ລາງວັນລະ 200,000 ກີບ.